ກຳລັງເລີ່ມມັນເນາະ ສ່ຳນີ້. ສະບາຍດີພີ່ນ້ອງ ທັກທາຍສະບາຍດີຕອນທ່ຽງໆ ພີ່ນ້ອງ. ມື້ນີ້ພາພີ່ນ້ອງມາຫາຈອບປາ ນ້ຳຫຼວງຫ້ວຍພີ່ນ້ອງ. ຫຼວງຫ້ວຍແຕ່ມື້ຝົນຕົກແຮງພຸ້ນແຫຼະ. ຕອນທຳອິດເຮົາວ່າຊິລົງ ຊິມາແລ້ວໄປຕຶກປາໃນວັງນະ ແຕ່ວ່ານ້ຳມັນຍັງຫຼາຍຢູ່ ລົງມາກໍພໍ້ເດ້. ນ້ຳຂຶ້ນຫຼາຍເດ້ຜູ້ ກັ້ນນ້ຳພີ່ນ້ອງ. ແດດເອົ້າຢູ່ ແຕ່ວ່າປາຂຶ້ນບັດນີ້ນະ ເພາະວ່າມັນຂຶ້ນມາຫາວາງໄຂ່ເດ້ພີ່ນ້ອງ. ປາແຕ່ລະຊະນິດນີ້ມັນຈະວາງໄຂ່ຕາມແຕ່ລະລະດູນີ້ແຕກຕ່າງກັນໄປພີ່ນ້ອງ. ປາກະບອກແລ່ນ ນີ້ແລ່ນຂຶ້ນມາແລ້ວນີ້ ຜູ້ ຢູ່ຄົນລະຝັ່ງກັບພໍ່ນີ້ເດ້. ມັນແລ່ນເປັນຄື້ນນີ້ ແລ້ວມັນຂຶ້ນວິດເລີຍນີ້ ນີ້ເດ້ ຫົວມັນຫະ ນີ້ເດ້ ເຫັນບໍ່ພີ່ນ້ອງ? ປາແລ່ນນະ ທາງເຮົາເອີ້ນນີ້ປາແລ່ນ ແຕ່ວ່າທາງອື່ນເອີ້ນນີ້ ກໍຈະບໍ່ຮູ້ຄືກັນວ່າເອີ້ນທາງໃດເນາະ. ອັນແຫຼະ ບໍ່ຮູ້ຄືກັນວ່າເອີ້ນແບບໃດ. ອັນນີ້ເຮົາເອີ້ນປາແລ່ນ ສັດກັນໄປເລີຍ. ນ້ຳມັນບົກລົງຢູ່ ແຕ່ບໍ່ແຮງປານໃດນະ. ຖ້າມາແຕ່ເຊົ້າໆນີ້ໜ້າຈະມີໂຕໃຫຍ່ໆເດ້. ທັນບໍ່? ພໍ່ເພິ່ນໄດ້ແລ້ວນີ້. ຂອງໜ່ວຍດຽວທຸກຄົນເອີຍ ໂຕບັກໃຫຍ່ເດ້. ຈັກໂຕພໍ່? ປາກະບອກ. ຂຶ້ນມາ ມັນໄຫຼຫຼັງໄປຂຶ້ນເນາະ. ໂອ້ ສາມ ສາມ ໂອ້ ສີ່ ໂອ້ ສີ່ໂຕພີ່ນ້ອງ. ເຮີ້ຍ ປາກະບອກໂຕຜູ້ມັນ. ກຳລັງເລີ່ມມັນເນາະ ສ່ຳນີ້. ໂອ້ ມັນຂຶ້ນເປັນຄູ່ເນາະ. ນີ້ ມາ ມາ. ເດີ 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 ສາມບໍ່ ສີ່ ເຕັ້ນລົງເລີຍ. ອອກແລ້ວ. ໂອ້ ນ້ຳມັນເລິກ. ໂອ້ຍ ເລິກເລີຍ. ແມ່ນຜູ້ໜຶ່ງໄລ່ ຜູ້ໜຶ່ງພຽງແຄ່ໜຶ່ງ ຄືຊິໄດ້ ຈາກອັນກວດ ປາດໂທ້ ມີແຕ່ໄມ້ ຂຶ້ນດີເດ້ ນ້ຳມັນເລິກ ໂອ້ ມັນຊິກົດເປັນໂຕໂຕ ໂຕໂຕ ສອງໂຕພີ່ນ້ອງ ຜູ້ ມັນຂ້ອງໄມ້ເຕັມພຽບເລີຍ ກັບເຮົາແກ່ງໄປແລ້ວ ເຮົາເຈັບເກືອງກີ້ນີ້ ເຮົາເລີຍແກ່ງມັນບໍ່ເພິງ ເຮົາແກ່ງແຫໄປແລ້ວ ມັນບໍ່ໄດ້ແຮງ ນີ້ ເດ້ ພໍ່ເພິ່ນມາຈອບພັງນີ້ແຫຼະທຸກຄົນ ແຕ່ກີ້ນະເພິ່ນຈອບພັງນັ້ນແຫຼະ ແຕ່ວ່າມັນຂຶ້ນໄປແລ້ວມັນລົງມາປຸຍກາງນີ້ ມັນແລ່ນຂຶ້ນມານີ້ ລາວເລີຍບໍ່ເຫັນນະ ກໍມັນຂຶ້ນບໍ່ດຸປານໃດ ດົນໆມັນຂຶ້ນເທື່ອພັງນະ ພັງນີ້ມັນເລິກແດ່ ມັນກໍເລີຍແລ່ນພັງນີ້ດຸ ທາງບ້ານພີ່ນ້ອງເອີ້ນ ປາມັນຂຶ້ນແບບນີ້ເອີ້ນມັນປາແລ່ນບໍ່ ຫຼືວ່າເອີ້ນແນວໃດພີ່ນ້ອງ ຫຼືວ່າປາຫຼິ້ນນ້ຳບໍ່? ອັນນີ້ເຮົາເອີ້ນນີ້ປາມັນແລ່ນຂຶ້ນເດ້ ມັນຂຶ້ນວັງ ມັນຂຶ້ນໄປຢູ່ເຮົາ ຫາຂຶ້ນໄປຢູ່ວັງນະ ໂອ້ ມັນມີວັງບ່ອນໃດມັນກໍໄປຈົນບ່ອນນ້ຳສຸດພຸ້ນແຫຼະພີ່ນ້ອງ ໂອ້ ແຖວພຸ້ນແຫຼະ ຄັນບໍ່ແດດນີ້ນັ່ງຈອບເບິດມື້ນີ້ກໍຄັກພີ່ນ້ອງເອີຍ. ຊ່ຳນົກເຈົ້າຈອບປານັ້ນນະ ຄືໄດ້ເລີຍ. ເຫັນແລ້ວບໍ່? ໂອ້ ພໍດຳພໍດີນີ້ ຜູ້ບໍ່ເຫັນກໍບໍ່ເຫັນເດ້ທຸກຄົນນະ. ຖືກຢູ່ບໍ່ເຈົ້າ? ຊິໝານຢູ່ບໍ່? ນ້ຳມາມື້ນັ້ນແຮງໆເລີຍທຸກຄົນ. ເບິ່ງ ອ່ະ ຖືກຢູ່ບໍ່ເຈົ້ານີ້? ເຮັດໄດ້ຢູ່ບໍ່? ໂອ້ ໂອ້ ໂຕໜຶ່ງ ໝານຢູ່ ໝານ. ເອົ້າ ປາລັງນ້ຳບໍ່ນະ? ໂຕໃຫຍ່ເນາະ. ທາງໃດ? ປາລັງນ້ຳນ້ອຍໂຕນີ້ ນີ້ ໃສ່ຂອງກ່ອນ. ອາຫານເພນເຮົາໜ້າຈະປີ້ງປາກະບອກນີ້ແຫຼະທຸກຄົນ. ໄຄແຕ່ນ້ຳຫຼວງຫ້ວຍນີ້ ມັນກຳລັງເລີ່ມມັນເດ້ ປານີ້. ໝານ ໝານ ໝານ. ທັນຢູ່ບໍ່? ທັນແລ້ວ ກວດ ກວດແລ້ວ. ອອກຂອງເຮົາ. ກວກແຕ່ບໍ່ໄດ້ ແມ່ນບໍ່? ໂອ້ຍ ເຫັນຕົກນ້ຳ. ມັນຈະຊັດສຸດແລ້ວ. ປາມັນຂຶ້ນຕິດຕໍ່ກັນພີ່ນ້ອງ. ກີ້ນີ້ພໍ່ເພິ່ນແກງມາໃຫ້ ມາຕົກນ້ຳຄືເກົ່າ. ຂອງເຮົາອອກກີ້ນີ້. ແລ່ນໃສ່ຫັ້ນໃສ່ນີ້ ຈະເມື່ອຍ. ປາໂທ້ ປາມັນຂຶ້ນດຸເລີຍພີ່ນ້ອງເອີຍ. ລາວຫຍັບໄປຝັ່ງນັ້ນອີກແລ້ວ. ລາວມາຝັ່ງນີ້ ມັນກໍຂຶ້ນຝັ່ງນັ້ນ. ຊີ້ແຫຼະປານີ້. ບໍ່ຄານີ້ສະແດງວ່ານ້ອຍໂພດ. ອັນນັ້ນແມ່ ເຫັນ ເຫັນບໍ່? ຫວ່ານລົງຢູ່ໃນຫັ້ນນະ. ດຽວເຂົາຕໍ່ເດີ. ໂອ້ ບໍ່ໄດ້ຄາເວີຍ. ຮະ? ບໍ່ໄດ້ນ້ອຍ. ຕົວດຽວໄດ້ ເຫັນມັນແລ່ນຕົວດຽວ. ແຕ່ເກົ່າເຫັນຄູ່ສ່ຳນີ້ແຫຼະ. ເດ້ ບໍ່ໃຫຍ່ປານໃດ. ຂຶ້ນແລ້ວບັດນີ້ທຸກຄົນເອີຍ. ບໍ່ໄດ້ບໍ່ເຈົ້າ? ເຈົ້າວ່າໃນຫັ້ນນັ້ນໃດ? ໄປຫາຢູ່ກິນກ່ອນບັດນີ້. ໂອ້ ໂອ້ ໄດ້ຫຼາຍເຕີບພີ່ນ້ອງ. ໂອ້ ໄດ້ສອງສາມຫີບພຸ້ນເດ້ນີ້. ແຕ່ກະບອກໂຕງາມເນາະ ປາກະບອກ. ໄປທຸກຄົນ ບັດນີ້ເວລາຂຶ້ນໄປຫາເຮັດຢູ່ເຮັດກິນ ກິນເຂົ້າແລ້ວ. 12 ໂມງແລ້ວເດ້ນີ້. ປ້າດ ຄັນວ່າມັນມີບ່ອນຈອບນີ້ແຮງຄັກທຸກຄົນເອີຍ. ເຮົານັ່ງໃນຮົ່ມຈອບເອົາຈອບເອົາໂລດນີ້ ສຸດຍອດເລີຍເຮົາວ່າ. ປາມັນຂຶ້ນຕິດຕໍ່ກັນນະ. ຊ່ວງນີ້ປາຍັງບໍ່ໂຕໃຫຍ່ປານໃດ. ຊ່ວງເດືອນ 9 ເດືອນ 10 ນະ ໂຕໃຫຍ່ທຸກຄົນເອີຍ. ກໍໂຕແມ່ປາກະບອກເລີຍທຸກຄົນ. ນີ້ຈະເປັນແຫຍໍ້ໃໝ່ທຸກຄົນ ທົບເຜົາອອກ. ໂອ້ ແຫຜູ້ທີ່ວ່າມາຫາເຍືອງກົບກໍໃຫ້ກົບລາວລັກອອກຫັ້ນແຫຼະທຸກຄົນ. ຮັດຊີ້ ລາວໃຫ້ມາຍ້ອມໃຫ້ເດ້. ສີດຳໄປເລີຍເດ້ນີ້. ກໍເຮົາຊິຖອດທົກເຜົາອອກນີ້ ເພາະວ່າເວລາເຮົາຍ້ອມແລ້ວມັນຈະກຳເລີຍທຸກຄົນ ຢ່າມັນຫົດເລີຍນະ. ໃກ້ຊິແລ້ວຫຼືບໍ່ ເຂົ້າໄກ່ເຈົ້ານະ? ແປ້ງເຂົ້າໄກ່ທຸກຄົນເອີຍ ກຽມຊິອັນນັ້ນເຂົ້າແລ້ວ ກຽມເຂົ້າແລ້ວ ແປ້ງເຂົ້າໄກ່. ທຳໄກ່. ໂອ້ ເຈົ້າຖົມຄັກເນາະ. ທາງໃນກໍຖົມອີກ ເພິ່ນວ່າ. ໂອ້ ບໍ່ໄດ້ຖົມ ຖົມໄປທາງນອກ ເພາະວ່າເຂົາເຈົ້າຫວ່ານແລ້ວທຸກຄົນ ແຖວນີ້ ມັນໄປກິນເຂົ້າເຂົາເຈົ້າ. ເຮົາກໍເລີຍຊິຢອດມາອື່ນນີ້ແຫຼະ ເຮົາກໍໄດ້ ອັນນີ້ແຖວຕົວເຮົາໄຖຫຸດນີ້ແຫຼະນະ. ຮະ ດຽວເຮັດກິນກ່ອນທຸກຄົນ. ຮົ່ມອັນນີ້ກໍ ບາດນີ້ນະ ຮົ່ມຄັກແລ້ວໄດ໋ບາດນີ້ ມີໃບເຕັມທີ່ເລີຍທຸກຄົນເອີຍ. ອັນນີ້ທຸກຄົນ ດຽວເຮົາຊິປີ້ງກ່ອນ ກະວ່າໄດ້ສາມຫີບນີ້ແຫຼະ ເຮົາເອືອບແລ້ວຮຽບຮ້ອຍແລ້ວ. ທີມງານກໍມາແລ້ວເດ້ ມາເບິ່ງເດີນີ້. ປີ້ງສາມຫີບນີ້ກໍເຫຼືອກິນແລ້ວທຸກຄົນ. ເຜັດແລ້ວແຮ່ງກິນກ້ອຍ ປີ້ງຊິເກືອເປັນງົວ. ຈັດວີວີວີ ຂຶ້ນຝັ່ງນັ້ນຝັ່ງນີ້ເລີຍອ້າຍ. ດຽວຈັກໜ້ອຍນີ້ເອົາລົງໄປອີກສາມດາງເລີຍ. ດຽວມັດເຜົາໃຫ້ລາວມັດເຜົາຂຶ້ນ ພໍດີຕຶກແຫລາວນະ ບໍ່ໜັກ. ໜັກ. ມັນຢູ່ເດ້ ແຕ່ວ່າມັນບໍ່ແຮງ ມັນຄ່ອຍໆ ໄຂ່ນະມີຢູ່ເດ້. ຍັງໄລ່ໄຂ່ບໍ່ເບິດເນາະ. ຍັງບໍ່ເບິດແລ້ວຫວາ ໄຂ່ຊ້ຳ. ໂອ້ ເໝືອນສາມຮີບປາຍບໍ່ນີ້ ຮີບໜຶ່ງໄດ້ໂຕ ສອງ ສີ່ ຫົກ ເຈັດ 3 ຮີບປາຍພຸ້ນເດ້. ນີ້ ສາມຮີບທຸກຄົນ. ໂອ້ຍ ຄ່ອຍຄ້າງໄປຄ່ອຍໆ ຝົນກໍຄືຊິຕົກນີ້ແຫຼະຮະ ຄຶ້ມຢູ່ ຮ້ອງຮືໆຢູ່ເດ້. ໄດ້ແລ້ວ. ເອົ້າ ມາໃຜນີ້? ເອີ ອ້າວ ມຶງເອົາມາໃສ່ບໍ່ປິມ? ມາເອື້ອຍຫຼາຍ. ຮະ? ໃຫ້ປິມໄປລ້ຽງວັນສິບວັນນີ້. ໂອ້ ຄືໂຕໃຫຍ່ແທ້ນີ້. ໂຕນັ້ນແຮງໃຫຍ່. ມາທ່ຽວໃຫ້ລາວ ໂຕນ້ອຍໆ ຮະ ພີ່ຄັກອີ່ຫຼີເນາະພີ່ອ້າຍ ມີກ້າມອີກ. ໂອ້ ຫອມດີ. ຫຶ ຈື່ ມັນຍັງຈື່ເຮົາຢູ່ໄດ໋ນີ້. ອີດຳ ແທງຢູ່ບໍ່ໄມ້? ແທງ. ເລື່ອງໄອ້ຫອຍຢູ່ທຸກຄົນ ໜ້າຈະສຸກແລ້ວລະຫວາ. ຄົນກະເທີຍຍາປອນ. ເຂົາຝາກເງິນໂອນເງິນມາເລີຍ. ເອົ້າ ແນວເຮັດ ເຈົ້າເຮັດ ເຮັດຫຍັງກໍເຫັນຜົນໝົດເນາະ. ອ່ະ ລຸຍບາດນີ້ ເຂົ້າມາ ລອງດູ ລຸງມາ. ບໍ່ ເອົາໄປໃຫ້ລາວ ຈົ່ງໄວ້ໃຫ້ລາວກໍໄດ້ ຈົ່ງໄວ້ໃຫ້ລາວ. ເມື່ອມື້ແລງລາວກໍກິນໂລດ ລາວບໍ່ອັນນັ້ນ. ຈົ່ງໄວ້ໃຫ້ລາວນີ້ກໍໄດ້ນີ້ ເອົາອອກ ເຮົາກໍບໍ່ກິນປີ້ງ. ລຸຍເດີບາດນີ້ ເປັນໃດ? ເປັນໃດ ໂອເຄບໍ່? ເອີ ຜ່ານກົບ. ມາ ມາ ໂອ້ຍ ໄດ້ກົບ ອັນນັ້ນຕົວະວ່າກົບສີ່ຫ້າໂຕ. ສີ່ໂຕອີ່ຫຼີ ສີ່ຫ້າໂຕອີ່ຫຼີ. ຊິໄປຕົວະໄປສັງ ຜູ້ເຖົ້າຄົນໄປ ເຄີຍ ຄົນເຄີຍຕົວະ. ມາ ເຂົ້າມາ. ກໍນອນ ນອນໃນເປນັ້ນກໍຕັ້ງຢູ່ຂ້າງໆ ຕື່ນຂຶ້ນມາບັດເຫັນແຕ່ຂຽດເຕັ້ນ. ປ່ຽນຊະເດີ ຂອງເຈົ້າຫັ້ນເດີ. ມາທຸກຄົນ. ນີ້ໄງ ມີດແທງແລ້ວ ຍັງບໍ່ໄຂ່ ໄຂ່ບໍ່? ວ່າແລ້ວນຳຫຼັງກັນ ໄຂ່ດູວິກໆ. ໄດ້ປາຂຶ້ນບາດນີ້ ວານນີ້ປາລົງ. ມັນຍັງບໍ່ຍັງປາລົງພຸ້ນນະ. ເປັນຈັ່ງໃດເຈົ້າ ພໍ່ຢູ່ຄືນນີ້ປາ ເຈົ້າຈະໄປຈັກແນວເຮັດໂລດ. ມື້ຄືນນີ້ເຂົາເອົາກໍບອກເລີຍໂລດ. ນີ້ ມື້ວານນີ້ເຂົາກໍເອົາຢູ່ ຢູ່ເພິ່ນມ່ວງນະ. ມັນງາມບໍ່ຫຼາຍດອກເພິ່ນມ່ວງກະ. ມັນຄືບໍ່ໄຂ່ ຄືເຮົາຕຶກມື້ນັ້ນເນາະ. ຫອຍກະຕ່າຍບໍ່ ຫຼືຫອຍ? ຫອຍກະຕ່າຍແຫຼະ ອັນມັນຟູກໍຊິໄດ້ ຫອຍໂຂງຫັ້ນເດ້. ມີຫອຍກະຕ່າຍ ຫອຍໂຂງ ຫອຍໂຂງ ຫອຍໂຂງມັນດຳ. ຕົ້ມຫອຍ ມັນນົວເດ້ ເອົາໄໝ? ໂອ້ ເຜັດ ແຊບຂະໜາດ. ປາເຮົາປີ້ງໃໝ່ໆ ແລ້ວເຮົາເອົາຂຶ້ນມາກິນໂລດນີ້ກະ ມັນຍັງຮ້ອນໆຢູ່ນີ້ກະຄັກເດ້ພີ່ນ້ອງເອີຍ. ດຽວຊິເຮັດວຽກກ່ອນພີ່ນ້ອງບັດນີ້. ລາງເທື່ອເຮົາຍໍກະຕູບມັນນີ້ແລ້ວນີ້ ເຮົາຊິລົງໄປຈອບອີກເນາະ. ດຽວພົບພໍ້ກັນຄລິບໜ້າພີ່ນ້ອງ. ຂອບໃຈພີ່ນ້ອງທີ່ເຂົ້າມາຕິດຕາມ ແລະ ຄອຍຄອມເມັນໃຫ້ກຳລັງໃຈເນາະ. ບາຍບາຍ.